ມື້ໜຶ່ງມີຈັກໂລຢູ່ເຮືອນນ້ອງກິນເຂົ້າ? 2 ໂລ. ໂອ້ ດຽວນີ້ນະ ຍັງຈັກສອບໃນເຮືອນເຈົ້າເຂົ້ານະ? ຍັງ 10 ສອບ. 10 ສອບ. ໂອ້ ສາວແມ່ຮ້າງ ແຕ່ວ່າບໍ່ມີລູກເນາະ. ແມ່ນ. ຄົນເລີຍ. ນ້ອງວ່າບໍ່ໄດ້ມີເຂົ້າກິນ ໃນເຮືອນກະ 10 ກະສອບ ຖ້າ ແມ່ນຫຍັງອັນນີ້ສາວເສີ? ຮະ? ໂຕະດອຍ. ມາເບິ່ງເດີທຸກຄົນ ສ່ວນຫຼາຍແຖວຊົນນະບົດນີ້ ເຂົາປະບໍ່ໄດ້ເດ້ນີ້ ເປັນປີສອງປີເຂົາຍັງເອົາເດ້ ເບິ່ງ ຈົນຂາດໝົດຫັ້ນນະ. ເພື່ອຫ້ອງບໍ່ໃຫ້ເຂົ້າຕິດເດ້. ສຸກແລ້ວບໍ່ເຂົ້າເຈົ້າ? ສຸກແລ້ວ. ສຸກແລ້ວເນາະ 1 ນາທີເນາະ ສຸກແລ້ວເນາະ. ແຕ່ຫຼັງຄາເຮືອນບ່າວບຸນຕາໄປຢ້ຽມໄປຢາມສາວລາວ ເຮືອນສາວໂທຕາກ ຕາກ ເຮືອນສາວໂທລາວໜຶ້ງເຂົ້ານີ້ບໍ່ມີຫົວບໍ່ມີມວຍ ໜຶ້ງໃນໝໍ້ເລີຍກໍສຸກ ເຮືອນລາວນະ ລາວໃສ່ແຕ່ມຸ້ງຢ່າງດຽວເດ້. ເນາະ ໃນນັ້ນເດ້ ຄືໄປຫາໝໍ້ນັ້ນ. ແບບສູດເຂົາຢູ່ປ່າຢູ່ດົງເນາະ. ແມ່ນຫຍັງອັນນີ້ນະ? ໄມ້ຫຍັງອັນນີ້? ຮະ? ໄມ້ນົງໆບໍ່? ໄມ້ນົງໆ ໄມ້ນົງ ໆ ຈັກອີສັງເນາະ. ໝາກອີຫຍັງເອີ້ນ? ໝາກບວບ. ໝາກບວບ. ສົບໝາກບວບບໍ່? ເຂົ້າເຊື້ອບໍ່? ເຂົ້ານາຕົວເອງນີ້ຊື່ໆ. ເຂົ້ານາ ເຂົ້ານາຕົວເອງບໍ່? ໄດ້ເຂົ້າຈັກສອບປີນີ້? ໄດ້ຫຼາຍບໍ່? 50 50 ເຂົ້າໄຮ່ເດ້. 50 ກະສອບເນາະ. ໂອ້ ເຜັດຂະໜາດເລີຍພີ່ນ້ອງເອີຍ. ໝາກເຜັດສາວເສີນີ້ຂອງແທ້ເລີຍເນາະ. ກິນອັນດຽວກໍເຜັດແລ້ວ. ອັນຊິເອົາຜົວກໍຕ້ອງພະຍາຍາມແບບນີ້ແຫຼະເນາະ ເອົາຜົວເນາະ. ແມ່ນ ບໍ່ໄດ້ພັກເລີຍ ແວັບໄປແວັບມາ. ວຽກນີ້ເຮົາເບິ່ງຄືບໍ່ຫຼາຍ ແຕ່ມັນຫຼາຍແນວເລີຍທຸກຄົນເລີຍ ກະປອກກະແປັກແຕ່ລະມື້. ອັນນີ້ຄືນ້ຳກິນເດີ ເນາະ ບໍ່ ສີນ້ຳກໍຈະເປັນສີຂາວໆຫຼາຍເລີຍທຸກຄົນ ບໍ່ໄດ້ໃສ່ເດີ ຈະເປັນຄືສີນ້ຳໝວກ. ໝູ່ບ້ານເຈົ້າຊ່ວງນີ້ກະໄປລັກໄປຕັກນ້ຳ ໄປຕັກຢູ່ໃສ? ໄປຕັກນ້ຳບ້ານເພິ່ນເຊຍພຸ້ນ. ໂອ້ ໄກເນາະ ປະມານ 7 ກິໂລເລີຍທຸກຄົນ ໄກເລີຍ ຈົນຍັງຮອດບ້ານນັ້ນນະ. ກ່ອນເຮົາໄປຕັກໝົດແລ້ວບໍ່ທາງນັ້ນ? ໝົດແລ້ວບໍ່? ແຫ້ງເລີຍເນາະ ເປັນບົກມັນເລີຍທຸກຄົນ. ມີນ້ຳກິນແລ້ວ. ມື້ໜຶ່ງມີຈັກໂລຢູ່ເຮືອນນ້ອງກິນເຂົ້າ? ສອງ 2 ໂລ. ໂອ້ ຕອນເຊົ້າໂລໜຶ່ງ ຕອນແລງໂລໜຶ່ງ. ຄັນ 20 ໂລຄື 10 ມື້ທຸກຄົນ 40 ໂລກໍຄືເດືອນໜຶ່ງກໍຕົກປະມານ 20 ປາຍແລ້ວເນາະ 60 ໂລເດືອນໜຶ່ງທຸກຄົນ. ສ່ວນຫຼາຍບ້ານເຮົານີ້ມັກກິນເຂົ້າໜຽວ ເຂົ້າຈ້າວບໍ່ປານໃດເດ້ທຸກຄົນ. ໃຫ້ມັນເຢັນກ່ອນບໍ່? ຈັບເລີຍ ມືຂອງນ້ອງມັນເຄີຍຈັບຮ້ອນແລ້ວ. ບໍ່ຢ້ານເລີຍເນາະ. ບໍ່ໄດ້ຢ້ານເລີຍ. ຂະໜາດໝໍ້ຍັງຈັບມືເປົ່າເລີຍ. ເຫຼືອເຂົ້າເຈົ້າເນາະ ບໍ່ເຫຼືອບໍ່? ພໍດີ ພໍດີເລີຍ. ວິຖີຊີວິດຊາວລາວຍາມແລງເດີທຸກຄົນເດີ ມາເຮືອນມາຊານກໍຕ້ອງໄດ້ເຮັດວຽກ ໄປຢູ່ພຸ້ນກໍຕ້ອງໄດ້ເຮັດວຽກເນາະ. ຢູ່ພຸ້ນກໍໜຶ້ງເຂົ້າ ນ້ອງວ່າ ໜຶ້ງເຂົ້າເອງເນາະ. ເຂົ້າມາແຕ່ບ້ານບໍ່? ກຳລັງໂຕະເອີຍ. ສຳເລັດແລ້ວວຽກສາວເສີບັດນີ້ທຸກຄົນເດີ. ຮ້ອນກໍຢ່າເນາະ ຮ້ອນກໍອົດເອົາໄດ໋ ຂະໜາດຍັງບໍ່ມີຜົວກໍຍັງອົດໄດ້. ຈັດຈຳໄດ້ຄຸນອັນນີ້ໄປທ່ຽວບ້ານນ້ອງ ຈຳໄດ້ຄຸນອັນນີ້ໄປທ່ຽວບ້ານນ້ອງ. ບ້ານນັ້ນບໍ່? ບ້ານຊາຍ ບ້ານຊຳ ບ້ານຊຳ ຊຳແມ່ເບິດເອັດນະ ເບິ່ງມາໃນເຊິກເຣຫັ້ນ ອີດອເບິ່ງເປີເດີຣຶເຕີ ດອເລີຍເດີ ມັນເດີຈ້າ. ທັກທາຍສະບາຍດີ ໂດຍສະບາຍດີອ້າຍ. ຮຽບຮ້ອຍແລ້ວເນາະ ສາວເສີເນາະ ຕອນນີ້ເອົາ ຫຼັງຈາກໜຶ້ງເຂົ້າແລ້ວ ແລ້ວກະຊິໄປໃສ? ເບິດວຽກແລ້ວ ເບິດວຽກແລ້ວ ອາບນ້ຳ ອາບນ້ຳ ຊິໄປອາບຢູ່ໃສ? ອາບຢູ່ເຮືອນແຫຼະ ບໍ່ມີນ້ຳຫ້ວຍ ອາບຢູ່ເຮືອນ. ເອົ້າ ຫ້ວຍສະປຣິງນີ້ມັນແຫ້ງແລ້ວບໍ່? ແຫ້ງແລ້ວ ບໍ່ມີເລີຍ. ອ້າວ ມື້ນັ້ນນ້ຳມັນເຕັມເດ້ນ້ອງເອີຍ ຂ້ອຍໄປເບິ່ງນ້ຳມັນຫຼາຍເດ້ ແຕ່ມັນມີປີງຫຼາຍ. ຫ້ວຍສະປຣິງ ປີງຫຼາຍ. ວົນໄປວົນມາ ວິຖີຊີວິດສາວເສື້ອ ເມື່ອຍຫຼາຍເລີຍທຸກຄົນເດ້ ເມື່ອຍຫຼາຍ ເຫັນແລ້ວກໍໜ້າສົງສານເນາະ. ອາກາດກໍຮ້ອນໆ ພັດລົມກໍເພໆ ພັດລົມບໍ່ມີຫົວແລ້ວເພິ່ນວ່າ. ອ້າວ ຕອນນີ້ວຽກຂອງນ້ອງສຳເລັດແລ້ວທຸກຄົນເດີ ກະເຮົາກະຊິໄດ້ອຳລາພາຈາກນ້ອງລະທຸກຄົນ. ມື້ອື່ນກະນ້ອງວ່າຊິໄປເຮັດງານຕໍ່. ຮຽບຮ້ອຍເນາະ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ບັດນີ້ວຽກເຮືອນຊານຂອງນ້ອງ ນີ້ຄືຕິບເຂົ້າສາມຕິບ ແລ້ວກະມີ ມື້ນີ້ກະມີແຂກມາເຮືອນສາວເສື້ອພ້ອມໄດ໋ທຸກຄົນເດີ. ຕອນນີ້ນ້ອງເສື້ອກໍຊິເກີໝູ່ແລ້ວເດີທຸກຄົນເດີ. ລູກສາມແມ່ສອງ ພໍ່ບໍ່ມີ. ສາວຈັກວ່າໝູ່ຂ້ອຍບໍ່ມີຜູ້ບ່າວ. ນີ້ທຸກຄົນເດີ ປ້າ ໝູ່ບ້ານນ້ອງ ສະເພາະລູກເກືອຕ່າງຫາກເດີທຸກຄົນເອີຍ ສະເພາະແມ່ ຍັງມີໝູ່ເດ້. ບ້ານອື່ນນະບໍ່ມີໝູ່ໄດ໋ທຸກຄົນເອີຍ ກໍຄືໄປໝົດແລ້ວ ເພາະວ່າຖືກພະຍາດເບິດແລ້ວໃນໝູ່ບ້ານອື່ນ. ນີ້ທຸກຄົນເອີຍ ເຫັນບໍ່? ອັນນີ້ຈະເປັນລູກ ນີ້ກະຊິໃຫ້ແມ່ກິນ ຕ້ອງແບ່ງຕ່າງຫາກ ເພາະວ່າຖ້າວ່າເກືອນຳກັນ ຢ້ານລູກບໍ່ອີ່ມ. ນີ້ກໍຈະເປັນຄອກເດ້ ເປັນຄອກໝູ່ເດ້ທຸກຄົນເອີຍ ຄອກໝູ່ສາວເສື້ອ. ນ້ອງເສື້ອກໍຊິເຄີຍເງົາຫຳເດີທຸກຄົນເດີ. ແບບນີ້ເບິ່ງເຂົາເຢນະ. ຫຳແຂງເນາະ ບໍ່ແມ່ນຫຳອ່ອນ. ຂະໜາດຄົນວ່າຍັງກິນໂຕອ່ອນໆເນາະ ກະດູກຍັງບໍ່ກິນ. ບາງຄົນໝູ່ກໍມັກກິນຫຳແຂງເດ້. ແມ່ນບໍ່? ຫຳອ່ອນນີ້ເຂົາວ່າ ບໍ່ແຊບ. ໝູ່ກິນແລ້ວເບິດໄວ. ນີ້ແຫຼະທຸກຄົນ ສາວເສື້ອມາເຮືອນມາຊານກໍບໍ່ໄດ້ຢູ່ເຮືອນຢູ່ຊານເດ້ ບໍ່ໄດ້ຢູ່ລ້າໆ ກໍຄືເຮັດວຽກເຮັດງານຢູ່ໃນເຮືອນນີ້ແຫຼະທຸກຄົນ. ປະເລີຍເນາະ ມາເບິ່ງນຳກັນທຸກຄົນ. ນີ້ເຫັນບໍ່ ຊິປະມານສ່ຳນີ້ໄດ໋ ເຫັນບໍ່? ງາມເລີຍ. ບໍ່ແມ່ນ ອັນນີ້ອ່ອນແລ້ວ ອັນນີ້ສາວເສື້ອເອີຍ. ອ່ອນແລ້ວບໍ່? ຍັງ ຍັງເນາະ. ໂອເຄ ຊິໄປເດີ ການເຄິ່ງຫຳຂອງສາວລາວຕ້ອງເປັນຈັ່ງຊີ້. ຖ້າວ່າເປັນໂຮງສີໃຫຍ່ນີ້ກະ ມັນກະຊິບໍ່ເຄິ່ງໄດ໋ທຸກຄົນເດີ. ມັນເປັນໂຮງສີນ້ອຍໆ ແລ້ວກະເຂົາເຈົ້າຈະສີແບບເທື່ອໜຶ່ງນະ ເປົາໜຶ່ງສອງເປົາ ປະມານສ່ຳນັ້ນແຫຼະ. ຄັນສີຫຼາຍມັນກະຢ້ານຈັກມັນເພ ເພາະວ່າຈັກນ້ອຍ. ຕອນເຊົ້າກໍເຄິ່ງຕະຫຼອດບໍ່? ເຄິ່ງ. ມັນບໍ່ກິນເດ້ເນາະ. ໝົດແລ້ວ. ໝົດແລ້ວບໍ່? ແລ້ວຕົວອ່ອນໆ ແລ້ວ. ລຳບາກເນາະ ລ້ຽງໝູລ້ຽງຫຍັງກໍຕ້ອງກິນຫຳຕົວອ່ອນໆ. ຖ້າມີກາບຫຼາຍ ມີເປືອກຫຼາຍກໍຄືຫຳບໍ່ໄດ້ ບໍ່ແມ່ນຫຳ ໝູບໍ່ໄດ້ກິນຫຳ. ໂອ້ຍ ເວົ້າຜິດຕະຫຼອດເລີຍ ຂໍໂທດເດີທຸກຄົນເດີ. ສ່ຳນີ້ຄືກິນໄດ້ ສ່ຳນີ້ນະ ຕົວນ້ອຍຕົວໃຫຍ່ກໍຕ້ອງໄດ້ເລືອກເບິດ. ລາຄາແພງບໍ່ໝູຢູ່ບ້ານເຈົ້າ? ແພງ. ແພງ. 500,000. ອໍ ເຄີຍຂາຍຢູ່ບໍ່? ບໍ່ເຄີຍຂາຍເລີຍ. ຂ້ອຍບໍ່ເຄີຍຂາຍ. ອີແມ່ຂາຍ. ໄປ ທຸກຄົນ. ອັນນີ້ຄືອີແມ່ ຄືອີແມ່ສາວເສີເດີທຸກຄົນເດີ. ອີແມ່ເພິ່ນກໍຫາກໍໄປຕັກນ້ຳກັບສາວແລດພຸ້ນ ບໍ່ຮູ້ວ່າອີແມ່ເພິ່ນໄປຕັກຢູ່ໃສ. ລູກສາມໂຕ ແມ່ສອງໂຕ. ເອົ້າ ຢູ່ໃສລູກມັນນະ? ນີ້ເດ້ ມີຕົວຜູ້ໝົດ. ອັນນີ້ຄືຄອກບໍ່ສາວເສີ? ແມ່ນ. ອໍ ຄົບແລ້ວ ຄົບແລ້ວ. ແຕ່ສາວເສີຍັງຊິເອີ້ນໝູ່ເຂົ້າມາອີກ. ເປັດອີກ ເປັດອີກ ແມ່ເຈົ້າວ່ານະ ເອີ້ນເປັດອີກ. ອັນໃດເຂົາເອີ້ນເປັດນະ? ມາເດ້. ໂອ້ ອັນນັ້ນວິທີເອີ້ນເປັດເນາະ. ແມ່ນ. ເປັດ ເປັດ ເປັດ. ອີສັງຫັ້ນນະ? ບອນ ບອນ. ເອົາ ປະຢັດຫຳເດີທຸກຄົນເດີ. ໝູ່ຫ້າໂຕ ນ້ອງເກືອໄດ້ສາມຈຸດທຸກຄົນ. ຊິກິນຕອນໃດບັດນີ້? ສ່ຳນີ້ກໍປະມານຢູ່ 7-8 ແສນ ຫຼືວ່າລ້ານໜຶ່ງແຫຼະ ສ່ຳນີ້ນະ. ເພາະວ່າມັນເປັນລາຄາ ຫາໝູນີ້ຍາກອີ່ຫຼີເດ້ທຸກຄົນເອີຍ. ບ້ານຂ້ອຍນະບໍ່ມີເລີຍໂຕໄກ່ນະ. ບ້ານບຸນຕາຄືຍັງບໍ່ ບຸນຕາ? ໝົດແລ້ວ ໝົດແລ້ວ ຖືກພາກໝົດແລ້ວ. ບ້ານຂ້ອຍໝົດແລ້ວ ບໍ່ເຫຼືອເລີຍ. ໂຕໝູກັບບ້ານຕາລິງ ບ້ານອັນນະ ໝູສະຫວັນນະ ແລ້ວເບິດທັງແມ່ທັງລູກເລີຍ. ນີ້ ໝູໂຕນີ້ຈ່ອຍຂະໜາດທຸກຄົນ ແຕ່ໂຕນີ້ກໍວ່າຕຸ້ຍອີ່ຫຼີ. ໄວຂະໜາດເນາະ ໝູຈຸກິນເນາະ. ແມ່ນ. ໂອ້ ອັນນີ້ໂຕໃຫຍ່ຄືສີ່ຄົນບໍ່ກ້າເຂົ້າກິນເລີຍທຸກຄົນ. ອາດອນ ເຈາະແລ້ວ ອາຍະເອີຍ ໃສ່ແລ້ວ. ໄປຕັດອັນຢູ່ໃສບ່ອນນະ? ບໍ່ຮູ້. ນ້ອງຫາກໍມາແຕ່ເຮັດວຽກແລ້ວທຸກຄົນ. ຄົບແລ້ວເດ້ ສີ່ໂຕ. ອັນນີ້ເປັນດິນຂອງຊາວເຊີເດີພີ່ນ້ອງເອີຍ. ແຕ່ກໍມັນຈະມີເລົ້າເຂົ້າເດ້ ມີເລົ້າເຂົ້າຈຸດນີ້ໂລດ ຕິດກັບເຮືອນນ້ອງ ສະບາຍ. ຈະບໍ່ມີຜູ້ໃດມາລັກ ບໍ່ມີຜູ້ໃດມາກ້າລັກເລີຍທຸກຄົນ. ແຕ່ວ່າໄມ້ແບບຊີ້ນະ ຈັກໄມ້ໄປຫຍັງທຸກຄົນເອີຍ. ເບິ່ງນີ້ ໜ້າຈະແມ່ນເປັນໄມ້ດູ່ເດ້ນີ້. ກະຕໍໄມ້ ຮາກໄມ້ຫຼາຍພີ່ນ້ອງເອີຍ ເກັບໄວ້. ໜ້າຈະແມ່ນໄມ້ດູ່ລະນີ້ ເກັບໄວ້ເປັນຢ່າງດີພຸ້ນ. ແລ້ວກະຊິຂາຍໃຫ້ຫວຽດ ຖ້າມັນເປັນລາຄາແພງໆ ຂາຍໃຫ້ຫວຽດເດີທຸກຄົນ. ອັນນີ້ກໍໄມ້ດູ່ເດ້ ໄມ້ດູ່ ອັນນີ້ຊະເຊີ. ມີແຕ່ໄມ້ເປັນລາຄາເດ້. ຫຍັງ? ງົວຊິໄປໃສ ງົວ? ເຕັບໆ ອໍ ງົວພ້ອມ. ໂອ້ຍ ຢ້ານ. ລະວັງເລີຍ. ໂອ້ຍ ໂອ້ ເນາະ. ມີແຕ່ສ່ຳນີ້ລະງົວເຈົ້ານະ? ສອງໂຕ. ສອງໂຕ. ສີ່ ສີ່ໂຕ. ສອງໂຕໄປໃສ? ໃຫຍ່ເດ້ໂຕ ງົວຊາວເຊີໃຫຍ່ເດ້. ເອົາ ລູກໄດ້ສອງໂຕ ແມ່ໄດ້ສອງໂຕ. ເອີ້ນຫາລູກມັນບໍ່? ງົວເຈົ້າກໍຮ້ອງເປັນບໍ່? ບໍ່ເປັນ. ຄິດວ່າພາສາງົວເຈົ້າກໍຮ້ອງເປັນ. ພາສາເປັດ ພາສາໝູນີ້ນ້ອງຮ້ອງເປັນເດີ. ສະບາຍດີຊາວເຊີ. ສະບາຍດີ. ສຽງຕ່າງເນາະ ເຖົ້າເລີຍ. ມາມື້ນີ້ເນາະ ອາລົມດີຂະໜາດເລີຍທຸກຄົນ. ເຮົາມາມື້ໃດນີ້ ບໍ່ມີວ່າມື້ໃດຊາວເຊີນີ້ຊິອາລົມເສຍເນາະ ອາລົມດີຕະຫຼອດເນາະ. ອາລົມດີຕະຫຼອດເລີຍ. ຮ້ອນບໍ່? ແກ້ເສື້ອເນາະ. ຮ້ອນເດ້. ແກ້ເສື້ອ. ເຮົາມາມື້ນີ້ບັດໜ້ານ້ອງສີຂາວໆເນາະ ບຸນຕາເນາະ. ຂາວ. ໄປຢູ່ ຂະໜາດນ້ອງຕາກແດດຕາກຝົນໄດ້ 3 ເດືອນພຸ້ນ ຄັນໄປຢູ່ຫ້ອງແອນີ້ຈັກຊິຊ່ຳໃດແລ້ວເນາະ. ມື້ອື່ນນ້ອງກະວ່າຊິໄປອີກເນາະ. ດຽວນີ້ນະ ຍັງຈັກສອບໃນເຮືອນເຈົ້າເຂົ້ານະ? ຍັງ 10 ສອບ. ຍັງ 10 ສອບ. ໂອ້ ເຂົ້າໄຮ່ຫຼືວ່າເຂົ້ານາ? ເຂົ້ານາ ເຂົ້າໄຮ່ເບິດແລ້ວ. ໂອ້ ຍັງແຕ່ເຂົ້ານາເນາະ. ເອົາ FC ເວົ້າວ່າບ່າວວອງຄົນຫຼໍ່ເລືອກຫຼາຍ ເລີຍບໍ່ມີເມຍສັກທີ ແມ່ນບໍ່ວອງ? ແມ່ນບໍ່ເຈົ້າບໍ່? ບໍ່ແມ່ນ ບໍ່ແມ່ນເດີ FC ເດີ. ບໍ່ມີຜູ້ໃດມັກ ຈີບຜູ້ໃດກະເຂົາປະຕິເສດຕະຫຼອດ. ສະບາຍດີຜູ້ສາວບ້ານໃດ ບ່າວບຸນຕາ ຜູ້ສາວມີແຟນຫຼືຍັງ? ຖ້າຍັງໄປແຕ່ງໄດ້ບໍ່? 82 ປີ ຮັກຈິງເດ້ ຮ່າໆ ຢອກໆເລ່ນໆ. ເພິ່ນວ່າຍັງມີແຟນບໍ່? ມີແຟນແລ້ວບໍ່? ຍັງບໍ່ມີແຟນ. ຍັງບໍ່ມີແຟນ. ຄັນມີແຟນ ຍັງໂສດຄືເກົ່າ. ຄັນມີແຟນແລ້ວບໍ່ກ້າຢູ່ນຳອ້າຍເນາະ. ແມ່ນ. ດຽວແຟນຊິຫາຍທຸກຄົນເລີຍ. ກໍຄືນ້ອງກະຍັງໂສດ ກໍເລີຍນ້ອງຢູ່ໄດ້. ຖ້າມີແຟນກໍຄືຢູ່ແບບນີ້ ແຟນເພິ່ນຈັດການເລີຍຕອນແລງເນາະ. ຜິດກັນເນາະ ລະເບີດກັນແລ້ວ. ບາງທີກໍຖ້າທາງ Messenger ກໍບລັອກກັນແລ້ວເນາະ. ນ້ອງບໍ່ມີແຟນກໍຢູ່ໃສກໍຢູ່ໄດ້ເນາະ. ຂະໜາດນ້ອງໄປຢູ່ບ້ານຫຍັງເກາະ ຈະໄປບ້ານນາຊິງ. ອາຊິງຊາລີບໍ່? ອາຊິງຊາລີ. ອາຊິງຊາລີ. ອໍ ສະແດງວ່າທາງນັ້ນມີແຕ່ຄົນຫວຽດນາມມັນຫຼາຍເນາະ. ມີເຄື່ອງຂາຍຢູ່ບໍ່ແຖວນັ້ນ ບ່ອນເຈົ້າໄປເຮັດງານນະ? ຫຼືວ່າຢູ່ຕາມປ່າຕາມດົງເລີຍ? ຢູ່ຕາມປ່າຕາມດົງ ແລ້ວກະຄົນຫວຽດໄປຂາຍແລ້ວ. ເຂົາເລາະ ມີແຕ່ ເຂົາເລາະຂາຍບໍ່? ບໍ່ ເຮົາເປັນຕັ້ງຮ້ານເລີຍ. ກໍເປັນຮ້ານເລີຍ. ແມ່ນ. ຮ້ານນ້ອຍໆເນາະ. ຮ້ານນ້ອຍ ໆ. ອາຍຸ 105 ປີກໍຮັກຈິງເດີ ເພິ່ນວ່າ. ມີບໍ່ ອາຍຸ 100 ປາຍບໍ່? ອາຍຸເຕົ່າເນາະ ສ່ຳນັ້ນເນາະ. ເພິ່ນວ່າຮັກເດີ ເອົາໄດ້ເດີ ອານັນທົນ ເຈືອມາ. ແມ່ນຫຍັງ ແປວ່າຫຍັງ? ບໍ່ເຂົ້າໃຈເລີຍ. ຊື່ເດ້ ຊື່ລາວເດ້. ຊື່ຄັກອີ່ຫຼີເນາະ. ສະບາຍດີແດ່. ສະບາຍດີເດີ. ນີ້ ສະບາຍດີເດີທຸກຄົນ. ຕອນນັ້ນຄືວ່າຕຸ້ຍໆເນາະເຈົ້າເນາະ. ຕອນນີ້ຈ່ອຍເນາະ. ຕອນນີ້ບໍ່ແມ່ນຈ່ອຍ ຫຸ່ນດີເນາະ ພໍດີເນາະ ສາວບຸນຕາ. ງາມແລ້ວ. Hello, I am from Thailand. Welcome to in Lao. Thank you so much, Thailand. ເປັນສອງສາມຄຳມາແລ້ວ. 30 ລ້ານ ວົວສອງໂຕ ເອົາເມືອໄທເລີຍ ມາຊ່ວຍອ້າຍຂາຍຂອງ ເພິ່ນວ່າ. ຄ່າດອງ 30 ລ້ານ ງົວໜຶ່ງໂຕໄດ້ບໍ່? ເມືອປະເທດໄທເລີຍເດ້. ຖາມພໍ່ແມ່ກ່ອນ. ຖາມພໍ່ແມ່ກ່ອນເດີ ຈັ່ງເມືອໄດ້. ແມ່ນ. ເມືອຝັ່ງໄທນຳບໍ່? ຖາມພໍ່ແມ່ກ່ອນ. ອໍ ແຕ່ວ່າເລື່ອງຄ່າດອງເຈົ້າເດ້ ເທົ່າໃດ? 30 ລ້ານນີ້ໄດ້ບໍ່? ຄ່າດອງນີ້ 30 ລ້ານ. ຄ່າດອງລູກສາວເວົ້າ ຫຼືວ່າພໍ່ແມ່ເວົ້າ? ຂ້ອຍເວົ້າ. ເຈົ້າເວົ້າ. ລູກສາວເວົ້າເອງເນາະ. ພໍ່ແມ່ກໍຍັງບໍ່ໄດ້ເວົ້າ. ໂອ້ ຄັນຖືກໃຈ ສົມມຸດວ່າຄັນຖືກແຕ່ເຈົ້າເວົ້າ ກໍຄືພໍ່ແມ່ບໍ່ເວົ້າເລີຍ. ສົມມຸດວ່າເຈົ້າເວົ້າລາວ ເຈົ້າເວົ້າຫຼາຍແລ້ວ ກໍຄືທາງຜູ້ບ່າວໃຫ້ຫຼາຍ ກໍຄືພໍ່ແມ່ເວົ້າກໍເວົ້າບໍ່ໄດ້ເລີຍເນາະ. ສົມມຸດວ່າເຈົ້າເວົ້າວ່າ ຄ່າດອງ 50 ລ້ານ ເຂົາໃຫ້ 20 ລ້ານ ອີ່ພໍ່ອີ່ແມ່ຍັງເວົ້າໄດ້ນັ້ນເນາະ. ອໍ ຍັງຫຼຸດໄດ້ໃນນັ້ນເນາະ. ແມ່ນ. ສົມມຸດວ່າເຈົ້າເວົ້າ 50 ອີ່ພໍ່ແມ່ຫຼຸດ 40 ກໍໄດ້ ເຫັນບໍ່? ເນາະ ຕອນເຈົ້າຜົວຕອນນັ້ນເດ ຜູ້ໃດເວົ້າຄ່າດອງ? ພໍ່ແມ່. ພໍ່ແມ່. ອໍ ເຈົ້າບໍ່ໄດ້ເວົ້າ? ພໍ່ບໍ່ໄດ້ເວົ້າ. ແຕ່ວ່າເຈົ້າ ສົມມຸດວ່າຊິເອົາຜົວຮອບສອງນີ້ ເຈົ້າເປັນຜູ້ເວົ້າ. ອໍ ແຕ່ກີ້ນະ ຂ້ອຍເອົາຜົວນະ ຂ້ອຍບໍ່ຮູ້ຊິເວົ້າເດ້. ໂອ້ ຍັງນ້ອຍ. ເອີ ຍັງນ້ອຍ. ແຕ່ອາຍຸຈັກປີເຈົ້ານະ? 16 ປີ ຂ້ອຍເອົາຜົວນະ. ອາຍຸ 16 ປີເນາະ. ແມ່ນ. ອໍ ກໍເລີຍເວົ້າບໍ່ໄດ້. ເວົ້າບໍ່ໄດ້ເນາະ. ໂອ້ ຕອນນີ້ເຮົາເລີ່ມຮູ້ແລ້ວເດ້. ເລີ່ມຮູ້ ເລີ່ມໃຫຍ່ເລີ່ມກາແລ້ວ ພໍຖາມເນາະ. ເລື່ອງຄ່າດອງຢາກໄດ້ແລ້ວແຫຼະ ຢາກໄດ້ຜົວໃຫ້ອີ່ພໍ່ອີ່ແມ່. ເພິ່ນເວົ້າວ່າຢອກຫຼິ້ນນະ ລາວເພິ່ງອາຍຸ 20 ປີເອງ. ພໍດີລື່ນປີໜຶ່ງ ປີໜຶ່ງແລ້ວເດີທຸກຄົນ. ໄມ່ຢາກມີຊີວິດທີ່ດີກວ່າເດີມເຫຼີ ເພິ່ນວ່າ. ຢາກມີແລ້ວເນາະ. ໃຜບໍ່ຢາກມີ. ໜ້າສົງສານລູກເອີຍ ຄົນຈົນກໍຈົນຈິງ. ແມ່ນຄັບ ໜ້າສົງສານສາວເສີຫຼາຍເລີຍ. ອັນນີ້ກໍຄືນ້ອງກະ ຕອນນັ້ນນ້ອງກະສ້າງຄອບຄົວເດ້ ຢູ່ນຳຜົວປະມານ 1 ເດືອນ ໃກ້ຊິຮອດ 2 ເດືອນ ກໍເລີຍຜົວເພິ່ນກະໄປຫາເງິນຫາຄຳ ບໍ່ມາເຮືອນ ນ້ອງກໍເລີຍກັບສູ່ເຮືອນອີ່ພໍ່ອີ່ແມ່ຄືເກົ່າ. ຢູ່ບໍ່ໄຫວເນາະ ສາວ ເສີ. ຢູ່ບໍ່ໄຫວຄືກັນເນາະ ຊ່ອຍວຽກນຳອີ່ພໍ່ອີ່ແມ່ເຈົ້າບ່າວເນາະ. ຜົວບໍ່ໄດ້ມາເຮືອນມາຊ່ອຍເລີຍ. ຈັກປີ 2 ປີບໍ່? 2 ປີ ນ້ອງມາຊ່ອຍວຽກ ກໍຄືຢູ່ນຳກັນກັບຜົວປະມານເດືອນປາຍ. ເດືອນປາຍເນາະ ແລ້ວກະມາຢູ່ນຳອັນນ່າ ພໍ່ຍ່າແມ່ຍ່າກະ 2 ປີ. ໂອ້ ພໍດີມາເຮືອນອີ່ພໍ່ອີ່ແມ່ເຈົ້າກະ 2 ປີ ເປັນ 4 ປີ. ແມ່ນ. 4 ປີ. ນີ້ນ້ອງໂສດມາ 4 ປີແລ້ວເດີທຸກຄົນເດີ ມັນບໍ່ແມ່ນ 2 ປີແລ້ວ ສາວເສີ. ມາເດີທຸກຄົນ ມາກິນໝາກນັດນຳກັນເດີ. ມາເດີ ມາເດີ ໝາກ ໝາກຫຍັງເອີ້ນບ້ານເຈົ້າ? ລະນັດ. ເອີ ຕ້ອງຫັນລີ້ນເນາະ ລະນັດ. ມາເດີ FC ທຸກຄົນ ມາກິນໝາກນັດນຳກັນເດີ. ຕອນນັ້ນໃນສວນສາວເສີນີ້ຫຼາຍເນາະ ຫຼາຍອີ່ຫຼີເດີທຸກຄົນເດີ ໝາກນັດຫຼາຍ ຕົວໃຫຍ່ຕົວນ້ອຍມີເບິດ. ດຽວນີ້ເບິດແລ້ວ. ຫວາຍກໍມີ ແບ້ກິນແລ້ວ. ແບ້ກິນແລ້ວ. ເຈົ້າບໍ່ເຮັດຄອກບໍ່? ຫວານຂະໜາດເລີຍ. ເຮົາກິນໝາກນັດນີ້ ສ່ວນຫຼາຍກິນນ້ຳບໍ່ແຊບ ບໍ່ຄືເຮົາກິນໝາກຂາມປ້ອມເດ້ ກິນໝາກຂາມປ້ອມແຊບເນາະ. ໄອ້ນັ້ນ ນັ້ນມັນກໍເຕົ້າ ວ່າໄດ້ ແຕ່ລະໄນຢູ່ເຈນຢູ່ອະ ບັງຄັບ ພວກບັງຄັບ ອັນເຈນເຮີ້ມນະ. ເລືອກໄດ້ເດ້ມື້ນີ້ຈ້ະ ປາເບ້. ນ້ອງປາເບ້ ນ້ອງປາເຈ້. Hai cái cơ bộ phận cất chế dấu nó dâng vì hả? Bông hãy tớ ấy. ເນາະ ສວງຄື ຊັ້ນເຕີຍ. Cái hai cái cơ bộ phận này rừng dừng như nhằng hãy bờ đây mưa là như nhằng. ຫວານຂະໜາດພີ່ນ້ອງ. ເຈ້ ນ້ອງໄປຢືນບັດກໍເປີເບລີເບລີ. ດຽວກໍເປີດຕະກອນເປັນຫຍັງລະ ຢືນກູນານນະ. ເປີກະອັນນີ້ເດ້ ເອົາໄປຍັງ. ກໍເປີຊ່ວຍເຣນະ ຈອດນີ້ລະ ແລ້ວກໍລະເບິ່ງກະຢາອັນນີ້ວີນຢືມທັກ ເຮັດນີ້ຍັງອີຈຸອິນ ເຂົາກໍເຕະອີເຍົາ. ໂອ້ ຫວານຂະໜາດເລີຍພີ່ນ້ອງເອີຍ. ໄປແຕ່ເຊົ້າບໍ່ ມື້ອື່ນນະ ໄປເຮັດວຽກນະ ບໍ່? ມື້ອື່ນຄືຊິບໍ່ໄດ້ເຮັດແລ້ວເນາະ ວຽກເນາະ. ບໍ່ໄດ້ເຮັດ. ບໍ່ທັນເດ້ ໄປບໍ່ທັນ. ໂອ້ຍ ທຸກຄົນນະ 5 ໂມງກໍຊິໄດ້ເດ້. ມັນກໍບໍ່ໄກປານໃດແຕ່ບ້ານນາຊີນນະ ເສັ້ນທາງ ຄ່າຝົນຕົກ ຄ່າຝົນຕົກນີ້ໄປຍາກເນາະ ຄັນຝົນຕົກ. ມາ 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 ເຂົ້າມາ. ຝົນບໍ່ຕົກນີ້ໄປງ່າຍຢູ່. ຜູ້ບ່າວໂທຫາ ອາຊ່ວຍ. ໂລ ອ້າຍດຳບໍ່? ບໍ່ມີເນັດ. ເລີຍ ນ້ອງບໍ່ມີເນັດເດີທຸກຄົນເດີ. ຜູ້ໃດແຊັດມາຊະເສີ ເດ້ ແຊັດ ຂ້ອຍເບິ່ງສະຕໍຣີ ຜູ້ບ່າວແຊັດມາບໍ່? ສະຕໍຣີບໍ່ມີຜູ້ບ່າວ. ບໍ່ມີຜູ້ບ່າວ. ອໍ ໂສດມາ 3 ປີບໍ່ມີຜູ້ບ່າວເດີທຸກຄົນເດີ. ເປັນແນວໃດດຽວນີ້ ບໍ່ມີ ມີບໍ່ FC ຈາກຝັ່ງໄທຝັ່ງລາວແຊັດຫາເຈົ້າ? ດົນໆເທື່ອໜຶ່ງ. ດົນໆເທື່ອໜຶ່ງ. ແມ່ນ. ອໍ ດຽວນີ້ມິດແລ້ວ. ດຽວນີ້ມິດແລ້ວ. ແມ່ນ. ມີແຕ່ອ້າຍໃຫຍ່ເພິ່ນເດ້ເນາະ ແຊັດຫາ ແລ້ວກະເອົາເງິນໃຫ້ເຈົ້າເລີຍ. ແມ່ນ. ອໍ ໃຫ້ຂ້ອຍເຕີມເນັດ. ຝັນຫຍັງຄືວ່າໄດ້ເງິນມື້ນີ້? ບໍ່ຄິດບໍ່ຝັນເລີຍ. ບໍ່ຄິດບໍ່ຝັນເລີຍ. ແມ່ນ. ອໍ ບໍ່ຄິດບໍ່ຝັນເລີຍວ່ານ້ອງຊິໄດ້ເງິນທຸກຄົນເດີ. ຖ້າເຮັດງານກະຫຼາຍມື້ເຕີບເນາະ. ແມ່ນ. ມື້ລະແສນ ມື້ລະແສນ ຫ້າມື້ ຕາກແດດຕາກຝົນເນາະ. ບ່ອນເຈົ້າເຮັດນະ ມີຜູ້ບ່າວໃຜບໍ່? ບໍ່ມີ. ບໍ່ມີ. ສ່ວນຫຼາຍມີແຕ່ຜູ້ຊາຍ ຜູ້ຍິງ? ມີແຕ່ຜູ້ຍິງ. ອໍ ຈັກໂມງເຮັດອັນນັ້ນແຕ່ເຊົ້ານະ? ແຕ່ເຊົ້ານະ 7 ໂມງ. 7 ໂມງ 6 ໂມງ ຫຼືວ່າ 7 ໂມງ? 6 ໂມງ. 6 ໂມງ. 6 ໂມງ. 6 ໂມງກຳລັງໄປ 7 ໂມງລະເຮັດວຽກເລີຍ. ສ່ວນໜຶ້ງເຂົ້າກໍແຕ່ເຊົ້າເລີຍເນາະ. ແມ່ນ. ຍາມບໍ່ທັນວຽກ ເຮັດກິນພ້ອມບໍ່? ເຮັດກິນ ຄັນບໍ່ມີອາຫານລະກໍຈ້ຳແຈ່ວ ລະກໍໄປເລີຍ. ຈ້ຳແຈ່ວ ໄປຫາຢູ່ຫາກິນກໍບໍ່ໄດ້ແລ້ວເນາະ ມັນຍາກເດ້. ບໍ່ມີບ່ອນຫາຢູ່ຫາກິນບໍ່? ແມ່ນ. ໂອ້ ທຸກຄົນເອີຍ ລະໄມ້ລະດູຍາມນີ້ກໍບໍ່ມີ. ຝົນບໍ່ຕົກ. ແມ່ນ. ຢູ່ບ້ານເຈົ້ານີ້ຝົນຕົກຢູ່ບໍ່? ບໍ່ໄດ້ຕົກເລີຍ. ຢູ່ບ້ານຂ້ອຍນະໄຄແດ່ເດ້ ບາງມື້ກໍຕົກ ບາງມື້ບໍ່ໄດ້ຕົກ. ແຕ່ວ່າຢູ່ບ້ານເຈົ້ານີ້ບໍ່ໄດ້ຕົກເລີຍເນາະ. ແຕ່ເກົ່ານະບ້ານເຈົ້າເສີນີ້ຕົກເດ້ທຸກຄົນເດີ ແຕ່ຕອນນີ້ບໍ່ໄດ້ຕົກແລ້ວ. ໂອ້ຍເນາະ ຈັກຊິເຮັດແນວໃດເນາະ ປີໜ້າກໍບໍ່ມີເຂົ້າຄືເກົ່າ. ແມ່ນ. ໂອ້ ເຂົ້ານ້ອງຕອນນີ້ກໍຍັງເຫຼືອແຕ່ເທົ່າໃດ 10 ສອບ. ແມ່ນ. 10 ສອບນີ້ຄັນເຂົ້າສານໄຄແດ່ເນາະ. ແມ່ນ. ແຕ່ມັນບໍ່ແມ່ນເຂົ້າສານເນາະທຸກຄົນ ເປັນເຂົ້າເປືອກ ເຮົາຕຳໄປກະມັນກະຫຼຸດກິໂລເນາະ ທັງເຂົ້າເປືອກແດ່. ມື້ນີ້ກະມາພໍ້ສາວສວຍເດີທຸກຄົນເດີ ສາວແມ່ຮ້າງ ແຕ່ວ່າບໍ່ມີລູກເນາະ. ແມ່ນ. ຖ້າຜູ້ໃດຄິດຢາກຮັບໄດ້ ກະທັກໄດ້ ມາແຊັດໄດ້ ມາຈີບໄດ້. ແມ່ນ. ນີ້ທຸກຄົນ ບ່ອນຈະໄປເຮັດວຽກນະ ມີສັນຍານຄືກັນ? ມີ. ມີ. ກາງຄືນນະນອນຈັກໂມງ? 10 ໂມງແລ້ວກໍນອນ. 10 ໂມງກໍນອນເນາະ ເພື່ອບໍ່ໃຫ້ຫິວນອນເຮັດວຽກເນາະ. ແມ່ນ ເຮັດວຽກເມື່ອຍໆ ແລ້ວກໍນອນເລີຍ ຢ້ານບໍ່ອີ່ມນອນ. ຢ້ານບໍ່ອີ່ມນອນທຸກຄົນເອີຍ. ມື້ອື່ນກໍນ້ອງກໍຊິໄດ້ໄປອີກເດ້ ມື້ນີ້ກໍພັກຜ່ອນເນາະ. ສາວເຊັກກໍໄປເຮັດວຽກນຳກັນກັບເຈົ້າ. ແມ່ນ ນອນນຳກັນ. ນອນນຳກັນ ແຕ່ວ່າເຮັດນະຄົນລະງານ. ເຮັດນຳກັນເລີຍ ໄປນຳກັນ. ບາງທີກໍເສຍຫຍ້າ ບາງທີກໍປູກກາເຟ. ໂອ້ ສະແດງວ່າເຮັດແບບບໍ່ປົກກະຕິເນາະ. ແມ່ນ. ບາງມື້ກໍເສຍຫຍ້າ ບາງມື້ກໍປູກກາເຟ. ເຂົາໃຫ້ພັກຢູ່ບໍ່ໄປເຮັດວຽກນະ? ຄັນພັກລະບໍ່ມີເງິນ. ບໍ່ມີເງິນ. ມີເຮັດນຳຄົນຫວຽດແລ້ວເນາະ. ແມ່ນ. ເຮັດນຳຄົນຫວຽດ ເປັນບໍ່ພາສາຫວຽດນະ? ຂ້ອຍຮັກເຈົ້າ. ລາວເຮັດພາສາລາວ. ລາວເວົ້າພາສາລາວ. ແມ່ນ. ອໍ ເວົ້າພາສາຫວຽດຂ້ອຍກໍບໍ່ຮູ້ເດ້. ຢ້ານວ່າມີຄົນຜູ້ແປໃຫ້ເຈົ້າກໍມີ. ບໍ່ມີ ບໍ່ມີ. ສ່ວນຫຼາຍ ບໍ່ມີຜູ້ນຳເດ້. ອໍ ເຈົ້າເປັນຜູ້ນຳເອງ. ນຳເອງເຮັດເອງ. ນຳເອງເຮັດເອງສະບາຍເນາະ. ແມ່ນ. ຊິນອນກໍໄດ້ບໍ່? ຊິນອນ. ຮອດຊົ່ວໂມງນອນກໍນອນແຫຼະ ຮອດຊົ່ວໂມງເຮັດກໍເຮັດ. ຮອດຊົ່ວໂມງນອນກໍນອນ ຮອດຊົ່ວໂມງເຮັດກໍເຮັດ ກະມັນກະບໍ່ໄດ້ບັງຄັບປານໃດບໍ່? ແບບຕາມສະບາຍເນາະ. ກໍພໍໄດ້ເຮັດຢູ່ທຸກຄົນເດີ. ນ້ອງບໍ່ມີເງິນບໍ່ມີຄຳ ກໍເລີຍແຍກຍ້າຍກັບນ້ອງຊາຍ. ນ້ອງຊາຍເຈົ້ານະໄປເຮັດງານຢູ່ໃສ? ໄປເຮັດງານຢູ່ວຽງ. ວຽງຈັນ. ໄກແທ້ເນາະ. ເອົາ ໄດ້ຍິນອີ່ແມ່ເຈົ້າວ່າ ແມ່ນຫຍັງ ນ້ອງຊາຍເຈົ້າບໍ່ສະບາຍບໍ່? ບໍ່ຮູ້ເລີຍ ຂ້ອຍບໍ່ໄດ້ໂທຫາ ຂ້ອຍກໍບໍ່ມີເນັດ ກໍເລີຍກໍບໍ່ໄດ້ແຊັດຫານ້ອງເລີຍ. ແມ່ ບໍ່ແມ່ນແມ່ນະ ຍ່າເຈົ້າວ່ານ້ອງຊາຍເຈົ້ານະ ແບບກະດູກບໍ່ ກະດູກຫຼັງບໍ່? ໂອ້ ຂ້ອຍບໍ່ໄດ້ແຊັດຫານ້ອງ. ກະດູກຫຼັງແບບໄດ້ຫັກບໍ່ ຫຼືວ່າຍ່າເຈົ້າວ່ານະ? ແຕ່ຍ່າເຈົ້າໃຫ້ມາເຝົ້າຢູ່ບ້ານ ລາວຍັງບໍ່ທັນໄດ້ມາ ແມ່ນດີບໍ່? ໂອ້ ຂ້ອຍບໍ່ໄດ້ແຊັດ ບໍ່ໄດ້ໂທ ຂ້ອຍກໍບໍ່ຮູ້. ຂ້ອຍຍັງບໍ່ໄດ້ຖາມພໍ່ແມ່. ຄືໄດ້ຍິນຍ່າເຈົ້າເວົ້າ ແຕ່ສາວເສີນະບໍ່ໄດ້ມາແລ້ວວ່າ. ເປັນຈັ່ງໃດ ນ້ຳຕາຄືຢາກໄຫຼ? ຢາກໄຫຼແລ້ວ ເວົ້ານຳນ້ອງແລ້ວຢາກໄຫຼ. ເວົ້ານຳນ້ອງຢາກໄຫຼ ສົງສານນ້ອງບໍ່? ນີ້ທຸກຄົນ ນ້ອງກະຄືຊິແມ່ນແບບສົງສານນ້ອງເນາະ ບຸນຕາເນາະ. ໂດຍ ສົງສານນ້ອງເຈົ້າໄປເຮັດງານບໍ່ນ້ອງ ຫຼືວ່າຈັ່ງໃດ? ຄິດຮອດບໍ່? ຄິດຮອດນ້ອງບໍ່? ຄິດຮອດນ້ອງ. ທຸກຄົນເດີ. ເອົາ ຈັ່ງໃດກໍສູ້ໆເດີ ສາວເສີເດີ ເປັນກຳລັງໃຈໃຫ້. ເພາະວ່າເຮົາເປັນຄົນທຸກເນາະ ເປັນຄົນຈົນ ຕ້ອງຫາເງິນຫາຄຳ ທຸກຄົນເດີ ລ້ຽງຊີວິດໄດ້. ຕອນນີ້ຫັ້ນຊິເວົ້າເລື່ອງນ້ອງຊາຍເພິ່ນ ເພິ່ນກໍຄິດຮອດ ນ້ອງຊາຍເພິ່ນໄປໄກ. ແມ່ນ. ໄປນະຄອນຫຼວງວຽງຈັນບໍ່ເນາະ? ໂອ້ ແມ່ນ. ນ້ອງຂ້ອຍນະ ອີ່ຫຍັງກໍບໍ່ຮູ້. ໂອ້ ໜັງສືກໍບໍ່ຮູ້. ໂອ້ ທຸກຄົນເອີຍ ອັນນີ້ຄືສາເຫດທີ່ນ້ອງໄຫ້ ເພາະວ່ານ້ອງຄິດຮອດນ້ອງ ນ້ອງຊາຍເພິ່ນນີ້ຫຍັງກໍບໍ່ຮູ້ຈັກ ແຕ່ເດີນທາງໄປໄກໄປຮັບຈ້າງນະທຸກຄົນ. ສົງສານນ້ອງຫຼາຍເລີຍ ກໍຄືນ້ອງກໍໄປເຮັດງານຄືກັນ ແຕ່ນ້ອງເຮັດຕາມບ່ອນສວນກ້ວຍ ສວນກາເຟທຸກຄົນ. ນ້ອງໄປບໍ່ໄກເທົ່າໃດພີ່ນ້ອງ ເຮັດຕາມເທດສະບານເມືອງນອງເຮົາ. ແຕ່ສ່ວນນ້ອງຊາຍເພິ່ນອາຍຸຍັງນ້ອຍ ແຕ່ໄປເຮັດງານໄກໆ ຈົນຮອດນະຄອນຫຼວງວຽງຈັນເລີຍທຸກຄົນເອີຍ. ຕົວເມືອງໃຫຍ່ເນາະ ບຸນຕາເນາະ. ກໍເລີຍນ້ອງກໍເປັນໜ້າສົງສານນ້ອງ ອີ່ຫຍັງກໍບໍ່ຮູ້ຈັກ ຄິດຮອດນ້ອງຊາຍເພິ່ນແດ່. ເຈົ້າກໍເຄີຍໄປບໍ່ວຽງຈັນນະ? ບໍ່ເຄີຍເລີຍ. ໂອ້ ອັນສົມມຸດວ່າອີ່ແມ່ອີ່ພໍ່ເຈົ້າໃຫ້ໄປຕາມນ້ອງຊາຍເຈົ້ານີ້ກໍຈັກຊິໄປຕາມຢູ່ໃສແລ້ວເນາະ. ທຸກຄົນເອີຍ ເອື້ອຍກໍບໍ່ຮູ້ ນ້ອງຊາຍກໍບໍ່ຮູ້ໜັງສື. ໄປນຳໃຜ ຄືວ່າໄປເຮັດງານຢູ່ພຸ້ນ? ໄປນຳໝູ່. ໄປນຳໝູ່. ຂ້ອຍລະໄດ້ຍິນອັນນ່າ ຍ່າເຈົ້າເວົ້າວ່ານ້ອງຊາຍເຈົ້ານະບໍ່ສະບາຍ ມື້ນັ້ນ ມື້ຂ້ອຍໄປຫາເຈົ້າຫັ້ນເດ້. ຂ້ອຍບໍ່ຮູ້ ແລ້ວຂ້ອຍບໍ່ໄດ້ແຊັດຫາ. ບໍ່ໄດ້ແຊັດຫາ. ລາວເຮັດວຽກໜັກ ໜ້າຈະແບບຍົກອີ່ສັງ ຍົກຕີນລົດບໍ່? ຕີນລົດໃຫຍ່ ແລ້ວກະ ຕີນລົດໃຫຍ່ ຊຸມແປງລົດໃຫຍ່ຫັ້ນນະ. ເອົາ ທຸກຄົນເອີຍ ຍ້ອນສາເຫດທີ່ວ່າເຮົາທຸກເຮົາຈົນນັ້ນແຫຼະ ຈຶ່ງໄປສູ້ຊີວິດຢູ່ເມືອງໃຫຍ່ເນາະ. ສ່ວນເອື້ອຍກະບໍ່ກ້າໄປ ເປັນຜູ້ຍິງກະອີ່ແມ່ບໍ່ໃຫ້ໄປນີ້ເນາະ. ແມ່ນ ບໍ່ໃຫ້ໄປ ອີ່ແມ່ບໍ່ໃຫ້ໄປ ຂ້ອຍບໍ່ໄດ້ສະບາຍ ຄັນໄປເມືອງໃຫຍ່ຫັ້ນນະ. ຢ້ານບໍ່ມີຜູ້ ສະບາຍກໍຢ້ານບໍ່ມີລົດ ຄ່າລົດຊິເມືອບ້ານ. ອີກຢ່າງກໍບໍ່ມີຜູ້ຊິດູແລເນາະ ຖ້າເຮົາໄປໄກ. ນີ້ແຫຼະທຸກຄົນເອີຍ ສາເຫດທີ່ນ້ອງຈົນນ້ຳຕາໄຫຼທຸກຄົນເອີຍ. ໂບງກໍຢາກນ້ຳຕາໄຫຼກັບນ້ອງຄືກັນ ເຫັນນ້ອງກໍໜ້າສົງສານ. ເຮົາກໍບໍ່ມີຄືກັນທີ່ຈະໃຫ້ນ້ອງ ກໍໃຫ້ FC ທຸກຄົນໄດ້ຮັບຊົມນຳກັນນີ້ແຫຼະ. ຖ້າຜູ້ໃດຄິດສົງສານກໍຊ່ອຍນ້ອງແດ່ທຸກຄົນ. ນ້ອງວ່າບໍ່ໄດ້ມີເຂົ້າກິນ ໃນເຮືອນກໍ 10 ກະສອບ. ຖ້າບໍ່ໄດ້ຊັກໄຮ່ ຫຼືວ່າບໍ່ໄດ້ເຮັດນາປີນີ້ກໍລຽບຮ້ອຍເນາະ ປີໜ້າແຮ່ງຊິໜັກກວ່າເກົ່າ. ແມ່ນ. ເອົາ າ ທຸກຄົນ ມື້ນີ້ກະ ເຮົາກະບໍ່ມີຫຍັງຫຼາຍ ມາຢ້ຽມມາຢາມນ້ອງ ເພາະວ່ານ້ອງກະຄືຈົນນ້ຳຕາໄຫຼ. ສາເຫດທີ່ນ້ອງນ້ຳຕາໄຫຼກະຄືບໍ່ແມ່ນນ້ອງຄິດຮອດແພດ ບໍ່ແມ່ນທຸກຄົນ ນ້ອງຄິດຮອດນ້ອງຊາຍເພິ່ນໄປເຮັດງານຢູ່ນະຄອນຫຼວງວຽງຈັນ. ແມ່ນ ເພາະວ່ານ້ອງຊາຍຂອງເພິ່ນກະຄືໜັງສືກະບໍ່ເປັນ ອ່ານກະບໍ່ເປັນເນາະ. ແມ່ນ ກະເລີຍໄປເຮັດງານໄກຈາກເຮືອນ ໄກຈາກບ້ານທຸກຄົນ. ນ້ອງກະເລີຍໄຫ້ຄິດຮອດນ້ອງຊາຍເພິ່ນເດີທຸກຄົນເອີຍ. ກະຄືສອງຄົນເຂົາເຈົ້າດຳລົງຊີວິດຊ່ອຍວຽກຊ່ອຍງານອີ່ພໍ່ອີ່ແມ່ ຫາເງິນຫາຄຳ ຄັນຢູ່ບ້ານກະບໍ່ມີເຂົ້າກິນເນາະ. ນ້ອງຄິດຮອດນ້ອງຊາຍເພິ່ນໄປເຮັດງານໄກຈາກບ້ານທຸກຄົນ. ຕອນນ້ອງຊາຍເຈົ້າໄປເຮັດງານນະ ບອກຢູ່ບໍ່ເຈົ້ານະ? ອໍ ຄິດວ່າບໍ່ໄດ້ບອກ. ເຫັນນ້ອງໄຫ້ ຄິດວ່ານ້ອງກະບໍ່ໄດ້ບອກອັນນະເອື້ອຍ. ເຊົາໄຫ້ແລ້ວບໍ່ສາວເສື້ອ? ເຊົາໄຫ້ຈັກໜ້ອຍ ອ້າຍບົງເວົ້າແລ້ວກໍໄຫ້ຕໍ່ອີກ. ເອີ ເຊົາຊະ ຄິດຮອດນ້ອງກໍໂທຫາ ຊິເຮັດແນວໃດ? ໂທຫາບໍ່ມີເນັດ ບໍ່ມີເນັດ. ເອີ ເຮັດຈັ່ງໃດບໍ່ມີເນັດ ມີແລ້ວກະຕື່ມບັດນີ້ເນາະ. ແມ່ນ ຕື່ມແລ້ວກະໂທຫາ. ເປັນຈັ່ງໃດ ສະບາຍດີບໍ່? ກິນເຂົ້າກັບຫຍັງ? ກິນເຂົ້າກັບຫຍັງມື້ແລງ? ນ້ອງບໍ່ສະບາຍຕະຫຼອດ ໄປເຮັດງານເນາະ ສາວເຊັກເນາະ. ສາວເຊັກແຮງກວ່າເຈົ້າອີກ. ອ້າວ ທຸກຄົນເອີຍ ຄລິບນີ້ກະປິດໄວ້ເທົ່ານີ້ກ່ອນທຸກຄົນເອີຍ. ຄລິບໜ້າກະມາພໍ້ກັນໃໝ່ ເພາະວ່າມື້ນີ້ນ້ອງກະບໍ່ສະບາຍ ແລ້ວກະນ້ອງຊິໄປອາບນ້ຳບໍ່? ແມ່ນບໍ່? ໄປອາບນ້ຳ ແລ້ວກະໄປຕັກນ້ຳ. ເອີ ໄປຕັກນ້ຳ ໄປຕັກນ້ຳຢູ່ໃສ? ຢູ່ເຮືອນເຈົ້ານີ້ແຫຼະ. ນ້ຳກິນບໍ່? ເອີ ນ້ຳກິນ. ເອີ ເອົາ ນ້ອງວ່າຊິໄປຕັກນ້ຳທຸກຄົນເອີຍ. ເອົາ ຄລິບນີ້ກະປິດໄວ້ເທົ່ານີ້ກ່ອນທຸກຄົນເອີຍ. ເອົາ ບາຍບາຍນະສາວເສື້ອ ບາຍບາຍ. ມື້ໜ້າກະພໍ້ກັນໃໝ່ ຫຼືວ່າຝາກຕິດຕາມກັນໃໝ່ເດີທຸກຄົນເດີ.